ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສຸຜູ້ສຸຄົນ. ຕອນນີ້ກໍຄາບບ່າຍແລ້ວພີ່ນ້ອງ ພາກັນເຮັດອັນໂຄງຕູບຢູ່ເຮືອນ. ມື້ນີ້ບໍ່ໄດ້ອອກໄປທາງເຮືອນແມ່ເຖົ້າຄຳພີ່ນ້ອງ. ນ້ອງໆເພິ່ນໜ້າຊິເຮັດມຸງສັງກະສີຕໍ່ໃຫ້ມັນແລ້ວເລີຍພີ່ນ້ອງເອີຍ. ແຕ່ສາວເລັບນ້ອຍນຳບໍ່ໄດ້ອອກໄປ ມື້ນີ້ຢູ່ເຮືອນ. ພໍດີມື້ນີ້ພໍ່ອ້າຍເທວເພິ່ນຢຸດງານກາງເວັນນະພີ່ນ້ອງ ກໍເລີຍວ່າໃຫ້ເພິ່ນເຮັດໂຄງຕູບໃຫ້ ເຮັດຊ່ອຍກັນນີ້ແຫຼະພີ່ນ້ອງ. ແລ້ວແຫຼະໂຄງຕູບກໍໄດ້ ກຳລັງເຮັດຮ້ານໃສ່ຖ້ວຍໃສ່ບ່ວງ ເຮັດໃໝ່ເບິດພີ່ນ້ອງເອີຍ. ກະເທີນແປງ ແລ້ວກະເຮັດເປັນຮ້ານໄວ້ຕັ້ງເອົາ ມັນຈັ່ງຢູ່ສູງແດ່ ສັດໝູໝາກໍຂຶ້ນບໍ່ເຖິງຫັ້ນນະພີ່ນ້ອງ. ໄປ ເປັນຈັ່ງໃດກໍໄປເບິ່ງໄປຊົມນຳກັນພີ່ນ້ອງເອີຍ ຢູ່ເຮືອນມື້ນີ້. ກຳລັງພາກັນເຮັດໂຄງມັນຂຶ້ນພີ່ນ້ອງເອີຍ. ຄວາມສູງກໍຫຼຸດຈາກອັນຕອນເຮົາມຸງຫຍ້າສູງກວ່ານີ້ເດ້ພີ່ນ້ອງເອີຍ ຊັນກວ່ານີ້ຢູ່. ແຕ່ເບິ່ງຄືມັນບໍ່ຊັນ ແຕ່ວ່າຄວາມຊັນນະຈົນເບີດຂຶ້ນບັກສູງໆ. ແຕ່ອັນນີ້ເຮົາມຸງສັງກະສີກໍເລີຍຫຍັບລົງມາແດ່ ກະຫ່າງກັນກັບຕົວລຸ່ມນີ້ກວ່າແລະ 50 ເຊັນພີ່ນ້ອງ ຖ້າເບິ່ງຕົວຈິງນະ. ເຮົາມຸງສັງກະສີນັ້ນ ຫຼຸດລື່ນກັນດຳ 10 ເຊັນນີ້ ນ້ຳມັນກໍໄຫຼເລີຍພີ່ນ້ອງເອີຍ. ອັນນີ້ກໍທາງໜ້າສູງເຕີບຢູ່ ແທກເບິ່ງກໍໄດ້ຢູ່ດອກ 50 60 ເຊັນພຸ້ນແຫຼະ 70 ເຊັນພຸ້ນແຫຼະ ຄວາມຫ່າງລົງມາກະຢ້ານເຊິ່ງໄມ້ຕົວພີ້ແຫຼະ ເຜື່ອແນ່ລົງໄປໃສ່ກັບຕົວລຸ່ມນະພີ່ນ້ອງ. ສູງຢູ່ ນ້ຳໄຫຼຢູ່ ເຮັດໂຄງມັນໄວ້ພີ່ນ້ອງເອີຍ ເພາະວ່າສາວເລັບນ້ອຍຕັດໄມ້ມາໄວ້ຫຼາຍມື້ແຫຼະພີ່ນ້ອງ ຝົນກໍຕົກຫຼາຍມື້ຫຼາຍເວັນແຫຼະ ກໍເລີຍວ່າມາເຮັດໂຄງໄວ້ສາກ່ອນພີ່ນ້ອງເອີຍ. ມື້ນີ້ພໍ່ອ້າຍເທວຢຸດງານ ຍັງຮົກຢູ່ເດ້ພີ່ນ້ອງເອີຍ ຍັງບໍ່ທັນມ້ຽນຢູ່ ແລ້ວຄັກໆພຸ້ນແຫຼະ ແລ້ວທົ່ວພຸ້ນແຫຼະ ຈັ່ງຊິປັດຊິກວາດຊິມ້ຽນ. ຍັງຢູ່ຮົ່ມໝາກເຟືອງນີ້ແຫຼະພີ່ນ້ອງເອີຍ ອາໄສວ່າມັນຮົ່ມ ຄັນຍາມຮ້ອນກະສັງກະສີກໍຊິບໍ່ຮ້ອນພີ່ນ້ອງ ມັນຄາຮົ່ມໝາກເຟືອງນີ້ ຫຍ້າອັນມັນກໍບໍ່ຄ້າງດອກ ໃບມັນກໍ ເພາະວ່າລົມພັດມັນກໍປິວໄປນຳ ຫຼືວ່າຝົນຕົກມັນກໍໄຫຼໄປ ຄັນຍາມຝົນກໍໄດ້ ກໍເລີຍວ່າຢູ່ນີ້ໝ່ອງເກົ່ານີ້ແຫຼະ ເພາະວ່າອາໄສວ່າມຸງຕຽງໂຕນີ້ໄວ້ນຳແດ່ພີ່ນ້ອງເອີຍ ຖ້າເຮົາບໍ່ມຸງກໍຝົນຖືກກໍຊິດອກຫັ້ນແຫຼະພີ່ນ້ອງ. ກຳລັງພາກັນເຮັດໂຄງມາແລ້ວ ພໍ່ອ້າຍເທວຂຶ້ນຕອກແລ້ວເບິດລະ. ໄມ້ກໍເອົາໄມ້ຢູຄາເຮັດພີ່ນ້ອງ ເຂົາໄປຂໍຕັດເອົານຳເພິ່ນໃນນີ້ແຫຼະ ເຮັດສອງຄົນ. ມື້ນີ້ກໍບໍ່ໄດ້ບອກນ້ອງໆເພິ່ນດອກພີ່ນ້ອງເອີຍ ສ່ວນຫຼາຍເຮັດວຽກຢູ່ເຮືອນນະ ລາງເທື່ອກໍລັກເຮັດຈົນແລ້ວ ແລ້ວກໍຈັ່ງບອກນ້ອງໆເພິ່ນວ່າຢູ່ເຮືອນເຮັດວຽກ ວ່າໃຫ້ນ້ອງໆເພິ່ນເຮັດວຽກທາງອື່ນຫັ້ນນະພີ່ນ້ອງ ເພາະວ່າກໍພໍເຮັດໄດ້ຢູ່ ຄັນນອກຈາກໂຕໜັກໂຕໜາ ຈັ່ງບອກນ້ອງໆເພິ່ນມາເຮັດຊ່ອຍພີ່ນ້ອງເອີຍ. ໂຕເຮົາເຮັດເອງບໍ່ໄດ້ ຍໍບໍ່ໄດ້ ຈັ່ງບອກເພິ່ນມາ ນ້ອງໆກໍໄດ້. ຍັງຮົກຢູ່ເດ້ພີ່ນ້ອງເອີຍ ກຳລັງພາກັນມຸງເຮັດໂຄງມາແລ້ວ. ອັນເຮົາມຸງສັງກະສີພີ່ນ້ອງ ໄຄຢູ່ ແຜ່ນສັງກະສີມັນບໍ່ໜັກຄືຫຍ້າ ເຮັດໂຄງໄວ້ສ່ຳນີ້ກໍໄດ້ເລີຍ ຫ່າງສ່ຳນີ້ກໍພໍໄດ້ແລ້ວແຫຼະພີ່ນ້ອງເອີຍ. ກະທີ່ຢູ່ສ່ຳນີ້ນະພີ່ນ້ອງ ພໍດີແຫຼະ. ທາງນີ້ກໍກຳລັງອັນເຮັດຮ້ານໄວ້ຖ້ວຍພີ່ນ້ອງເອີຍ. ແຕ່ກ່ອນສາວເລັບນ້ອຍຕັ້ງໃສ່ໂຕະອັນນັ້ນໄວ້ ແລ້ວປວກມັນຂຶ້ນໃນໂຕະອັນນີ້ແຫຼະພີ່ນ້ອງນີ້ ກັບມັນຕ່ຳພີ່ນ້ອງ ປວກມັນຢາກຂຶ້ນແດ່ ຕັ້ງໄວ້ພໍໄດ້ວາງຖ້ວຍຊື່ໆ ກັບມັນຕ່ຳແດ່. ຕະປູເບິດບໍ່? ຫາເອົາແຫຼະ ຜູ້ຖອນເອົາຢູ່ໄມ້ ຜູ້ບໍ່ໄດ້ອຶດຜູ້. ອັນນີ້ກໍເລີຍວ່າມາເຮັດ ຍັງສະຢູ່ພີ່ນ້ອງ ຍັງຢາຍຢູ່ ໝໍແຫກແຕ່ກະໂປະໄວ້ ຢາຍໄວ້ຢູ່ແຖວນີ້ ຕາພື້ນຕາໄພກໍບໍ່ທັນມ້ຽນດອກ. ເຮັດສູງໆໄວ້ແນວນີ້ໄຄແນ່ພີ່ນ້ອງ ວິດຝົນຢູ່ ເພາະວ່າສັງກະສີມັນອອກໄປນອກພຸ້ນ ພໍໄດ້ໄວ້ເປັນລະບຽບຂຶ້ນແດ່ ກວບຫັ້ນກວບນີ້ວ່າ ໄວ້ເຄື່ອງປອກເຄື່ອງປຸງ ຕັ້ງໄວ້ກໍໄດ້ ບັດນີ້ລຽນໄວ້. ສ່ວນຫຼາຍສະແລມເພິ່ນເອົາໃສ່ອັນນີ້ຫ້ອຍໄວ້ພີ່ນ້ອງເອີຍ ໃສ່ກະຕ່ານີ້ແຫຼະຫ້ອຍໄວ້ແຖວເສົາແຖວຫຍັງ. ບັດນີ້ກະເຮັດບ່ອນໄວ້ໃໝ່ແລ້ວພີ່ນ້ອງເອີຍ ກະຊິໄດ້ໄວ້ຄັກກວ່າເກົ່າ. ພາກັນເຮັດນຳກັນກັບພໍ່ອ້າຍເທວ ເຮັດເດອອກໄປທາງນອກ ຄັນຊິພັງຫຼັກຕໍ່ເຂົ້າມາໃນພັດ ມັນຊິແຄບທາງນີ້ ກໍເລີຍວ່າເອົານອກອອກໄປ ແຕ່ບໍ່ໃຫ້ຮອດຊາຍຄາພີ່ນ້ອງເອີຍ. ພໍດີໄວ້ຖ້ວຍໄວ້ບ່ວງ ກໍຍັງຮົກຢູ່ພີ່ນ້ອງເອີຍ ຍັງບໍ່ທັນມ້ຽນ ແຖວຕຽງແຖວຫຍັງ ຢາຍໄວ້ຢູ່ ເຄື່ອງຄົກສາກ ໝໍ້ແຫກແຕ່ກະໂປະກໍໄດ້ ເຮັດຮ້ານໄວ້ຖ້ວຍໄວ້ບ່ວງພີ່ນ້ອງເອີຍ. ນີ້ ກະໄຄຢູ່ ໄດ້ບ່ອນວາງແນວນີ້ ມັນກະສະອາດຂຶ້ນ ຖ້າເຮົາປັດກວາດດີໆ ອະນາໄມດີໆ. ທາງນີ້ກະບໍ່ທັນອະນາໄມ ຫຍ້າບ່ອນອັນນັ້ນກະກອງໄວ້ນີ້ຢູ່ ມັນແຫ້ງພຸ້ນແຫຼະ ຈັ່ງຊິມ້ຽນ. ມ້າງອອກແລ້ວໄວ້ແຕ່ວານນີ້ພຸ້ນແຫຼະພີ່ນ້ອງເອີຍ. ແລ້ວນ້ອຍມ້າງກຽມໄວ້ແລ້ວ ພໍອ້າຍເທວມາກະມາເຮັດຊ່ອຍກັນ ຕອກຂຶ້ນຫຍັງກະແລ້ວ ຍັງແຕ່ຕັດພີ່ນ້ອງເອີຍ ຍັງແຕ່ຕັດສົ້ນ ຕັດອັນນີ້ມັນນີ້ແຫຼະ ໂຕມັນລື່ນອອກທາງນອກ ຕັດອອກ ໃຫ້ມັນພຽງກັນ ມື້ມຸງພຸ້ນແຫຼະຈັ່ງຊິຕັດພີ່ນ້ອງ. ກາດຄັນໄດ ຄັນໄດນີ້ສາວລຳນ້ອຍເຮັດໄວ້ຕັ້ງແຕ່ປີກາຍນີ້ພຸ້ນແຫຼະພີ່ນ້ອງ ເຮັດຄັນໄດນີ້ໄວ້ ໄວ້ກ່າຍຂຶ້ນຫັ້ນຂຶ້ນນີ້ນະພີ່ນ້ອງ ພໍໄດ້ ມັນສະດວກສະບາຍຂຶ້ນ ເຮົາກ່າຍກະໄດ້ພີ່ນ້ອງເອີຍ. ໃສ່ໂຄງໄມ້ຂຶ້ນໄວ້ກ່ອນພີ່ນ້ອງ ພຸ້ນແຫຼະ ສັງກະສີກະໄດ້ເງິນພຸ້ນແຫຼະ ຖ້າເງິນອອກພຸ້ນແຫຼະພີ່ນ້ອງ ເງິນຢູທູບອອກກ່ອນ. ເງິນກະບໍ່ຫຼວງບໍ່ຫຼາຍດອກ ໄດ້ດ້າມເລັກດ້າມນ້ອຍກະຊິແບ່ງມາຊື້ສັງກະສີໃສ່ ພໍໄດ້ມຸງຕູບ ພໍໄດ້ແບ່ງມາໃສ່ຊື້ສັງກະສີພີ່ນ້ອງເອີຍ ກະໄວ້ຊື້ເຄື່ອງເຂົ້າໂຮງຮຽນໃຫ້ອ້າຍເທວແດ່. ເດືອນໜ້ານີ້ກະຢ້ານບໍ່ໄດ້ຢູ່ພີ່ນ້ອງ ເດືອນອີກຕໍ່ໄປນະພີ່ນ້ອງ ເພາະວ່າຊ່ວງນີ້ສາວລຳນ້ອຍໄຂ້ກະເປັນທິດໜຶ່ງພີ່ນ້ອງເອີຍ ບໍ່ໄດ້ຖ່າຍຄລິບ ເງິນມັນກະບໍ່ໄດ້ພີ່ນ້ອງເອີຍ. ກະເລີຍວ່າໂຕເດືອນນີ້ກະຊິແບ່ງຊື້ສັງກະສີແດ່ ໄດ້ເລັກນ້ອຍ ສັງກະສີກະປະມານ 5-6 ແສນນີ້ແຫຼະພີ່ນ້ອງເອີຍ. ເທື່ອກ່ອນກະຊື້ 10 ແຜ່ນກະປະມານ 5 ແສນປາຍນີ້ແຫຼະ ເທື່ອນີ້ຊິຊື້ 11 ແຜ່ນມາຕື່ມໃສ່ໂຕມັນບໍ່ພໍໂຕນັ້ນແດ່. ຄ່ອຍເຮັດໄປນີ້ແຫຼະພີ່ນ້ອງ ມັນເພແລ້ວກະແປງເຮັດໄດ້ຊະພີ່ນ້ອງເອີຍ ບ່ອນຢູ່ບ່ອນເຊົາໂຕເອງ ບ່ອນດັງຟືນດັງໄຟພີ່ນ້ອງ. ຄັນເຮົາບໍ່ແປງບໍ່ເຮັດ ຊິປະໄວ້ກະບໍ່ໄດ້ ໃຫ້ມັນຕົກຮຳຢູ່ກະບໍ່ໄດ້ພີ່ນ້ອງເອີຍ ຕ້ອງໄດ້ເຮັດໄດ້ແປງເອົາ. ເຮືອນໃຫຍ່ບໍ່ໄດ້ແປງດອກ ເງິນຄຳກະຍັງບໍ່ທັນວິດໜີ້ວິດສິນ ຄ່າຫວຍຄ່າດິນ ພີ່ຊ່າງສະແລມຕະກີ້ກະຍັງອີກເປັນ 7-8 ເດືອນພຸ້ນແຫຼະພີ່ນ້ອງເອີຍ. ກະເລີຍວ່າອາງົມເຮັດໂຕນອກ ພໍໄດ້ຢູ່ ພໍໄດ້ຊົນໄດ້ເຊົາກ່ອນ ເພາະວ່າອອກມາແຕ່ເຮືອນກະນອກຈາກຕູບນີ້ກະບໍ່ມີບ່ອນຢູ່ແຫຼະພີ່ນ້ອງເອີຍ. ກາງຄືນກະເຂົ້າຢູ່ໃນເຮືອນເອົາ ກາງເວັນກາງເວັນກະຢູ່ຕູບຢູ່ຫຍັງ ນ້ອງນຸ່ງມາກິນເຂົ້າກິນນ້ຳນຳກະ ພີ່ນ້ອງມາກະພາກັນຢູ່ນອກພີ້ແຫຼະພີ່ນ້ອງເອີຍ. ມັນກະສະຫວາດສະຫວ່າງກວ່າ ມັນໂລ່ງກວ່າຢູ່ນອກພີ້. ພໍ່ອ້າຍເທວກຳລັງຕອກ. ຫຶ? ເຂົາຮຽນໜັງສື. ເອີ ເຮັດຮ້ານ ຍັງອອກກ່ອນລູກ. ເອີ ພໍ່ອ້າຍເທວເຮັດຮ້ານ. ບໍ່ໄດ້ອອກໄປທາງນອກພີ່ນ້ອງ ເຮັດວຽກຢູ່ເຮືອນມື້ນີ້. ນ້ອງໄພກະແຊັດມາຖາມຢູ່ມື້ເຊົ້ານີ້ ສາວແຫຼມນ້ອຍກັບນ້ອງໄພນັ້ນແຊັດຄູ່ມື້ຫາກັນນະພີ່ນ້ອງ ບາດແຕ່ຕື່ນນອນ ບາດແຕ່ຕື່ນຕ້ອງຖາມກັນໂລດວ່າມື້ນີ້ໄປໃສ. ນ້ອງໄພວ່າຊິໄປຫາຢູ່ຫາກິນ ລາງເທື່ອກະຍັງບໍ່ທັນຮູ້ວ່າຊິໄປໂຕໃດເພິ່ນເວົ້າ. ແຕ່ປ້ານະຄາວຽກຢູ່ເຮືອນເລີຍບໍ່ໄດ້ອອກໄປ. ນ້ອງຊາຍພາມີເພິ່ນກະລ້າງກອຍເພິ່ນແລ້ວ ເພິ່ນກະອອກໄປນອກຫັ້ນແຫຼະພີ່ນ້ອງເອີຍ ໄປເຮັດຕູບແມ່ເຖົ້າຄຳໃຫ້ມັນແລ້ວ. ແຕ່ມື້ນີ້ສາວແຫຼມນ້ອຍບໍ່ໄດ້ໄປ ເພາະວ່າກຽມຫຼັກໄວ້ແລ້ວແຕ່ວານນີ້. ເຂົ້າມາແລງວານນີ້ສາວແຫຼມນ້ອຍກະ ເຂົ້າມາແລງວານນີ້ສາວແຫຼມນ້ອຍກະມາມ້ຽນໂຄງຮ່າງມັນ ຫຼັງຈາກເອົາຫຍ້າອອກ ຄາບເຊົ້າແລ້ວເອົາຫຍ້າອອກເບິດ. ຕອນເຂົ້າມາຕອນແລງສາວແຫຼມນ້ອຍກະໜຶ້ງເຂົ້າໄວ້ ແລ້ວກະໜຶ້ງເຂົ້າໄວ້ ແລ້ວກະມາກຽມຖອນຕະປູ ເອົາອອກຈາກນີ້ ໂຄງມັນເຕັມເບິດນີ້ພີ່ນ້ອງ. ສາວແຫຼມນ້ອຍກະເອົາອອກໄປໄວ້ຢູ່ພຸ້ນສາກ່ອນ ເອົາໄວ້ດັງຟືນດັງໄຟ ບາດແລ້ວຈັ່ງຊິມ້ຽນ ພັນເປັນທ່ອນ ແລ້ວກະມ້ຽນມາດັງໄຟຫັ້ນແຫຼະພີ່ນ້ອງ ບໍ່ໄດ້ເອົາໄປຖິ້ມດອກ. ກະເລີຍວ່າມື້ນີ້ກະເລີຍມາເຮັດຕໍ່ ເພາະວ່າຕັດກຽມໄວ້ແລ້ວ ຂຸດເສົາໄວ້ແລ້ວຫັ້ນນະ ກະເລີຍຊວນພໍ່ອ້າຍເທວເຮັດຊ່ອຍກັນມື້ນີ້. ເທວກະພັກໂຮງຮຽນ ມື້ນີ້ວັນອາທິດ. ເບິດຕະປູນ້ອຍບໍ? ຟືນກະບົກຫຼາຍເຕີບເດ້ພີ່ນ້ອງ ດັງໄປດັງມາ. ຊ່ວງໜຶ່ງຕົ້ມໜໍ່ໄມ້ຫຼາຍ ຕົ້ມໜໍ່ໄມ້ຫຼາຍກະ ຊ່ຳຊິດັງ ດັງຟືນ. ປູນ້ອຍບໍ່? ເປັນຕະປູນ້ອຍ. ຊຸມື້ນີ້ກໍບໍ່ໄດ້ຊື້ຖ່ານຈັກເທື່ອເດ້ພີ່ນ້ອງເອີຍ. ຫາມາໃຫ້ແດ່ ຫາເກັບໃຫ້ພໍ່ນະແມ່ ຕະປູນະ. ຕະປູໃຫຍ່ນັ້ນນະ. ພຸ້ນແຫຼະ ຕະປູນ້ອຍກັບບ່ອນຂ້ອຍອັນນັ້ນພຸ້ນແຫຼະ ບ່ອນຂ້ອຍອັນນະ. ຫື? ໂອ້ຍ ຕະປູເບິດເລີຍ ເບິດກໍເອົາໂຕໃຫຍ່ຫັ້ນແຫຼະຕອກ. ເອີ ມັນຊອດເນາະ ມັນກາຍແຕກ ເທເອົາໄປຖິ້ມໃສ່ເບິດແລ້ວຕະປູນະ ມັນແຕກເນາະ. ສະບາຍດີ ເຮັດວຽກຢູ່ເຮືອນເດີມື້ນີ້ ເຮັດວຽກຢູ່ເຮືອນ ຫາຕະປູກ່ອນ. ເທວດັນເອົາໄປຫຼິ້ນບໍ່ຈັກ ເທວໄປຫຼິ້ນບໍ່ນາ ນີ້ກະປູນີ້ ມັນຫາບໍ່ເຫັນແລ້ວຫະ. ແມ່ນເດ້ ນີ້ນະ ຕະປູໂຕໃຫຍ່ອັນນັ້ນນະ. ກຽມໄວ້ໂຄງມັນພີ່ນ້ອງ ຄັນໄດ້ສັງກະສີມາກໍມື້ດຽວມຸງກໍແລ້ວ. ຖ້າເງິນຢູທູບອອກພຸ້ນແຫຼະ ວັນທີ 25 26 ຂອງທຸກໆເດືອນພີ່ນ້ອງ. ຖ້າເຮົາເຮັດໄດ້ຕາມກຳນົດມັນ ມັນກໍໃຫ້ຖອນ ໃຫ້ເບີກ ໃຫ້ຖອນ. ຖ້າບໍ່ທັນກໍບໍ່ໄດ້ພີ່ນ້ອງເອີຍ ເລື່ອນໄປເດືອນໜ້າເດືອນໃນ. ເຮັດຕູບໃໝ່ ເຮັດຕູບໃໝ່ ມັນຫັກແລ້ວ ມັນໜັກ. ໃບໄມ້ ໃບໄມ້ຫຼົ່ນໃສ່ແລ້ວມັນກະບໍ່ລົງແຫຼະ ມັນຝົນຕົກນະ ມັນບໍ່ຄືຍາມແລ້ງແລ້ວມັນປິວອອກ. ພໍ່ເຖົ້າສັກມາສວນ ເອີ ມື້ໃດຊິ ວ່າຊິຕັດຢູ່ໃດ ໃຫ້ມັນແດດຄັກໆກ່ອນ ຊິຫາຈັກມາຕັດຢູ່. ຄືບໍ່ໃຫ້ພໍ່ເຖົ້າສີນວນມາຕັດໃຫ້ຊະ? ເອີ ເອີ ສັກມາເຈາະເບິ່ງສວນລາວ. ເຫິງໆ ລາວອອກມາເທື່ອໜຶ່ງ ດຽວນີ້ບໍ່ໄດ້ຢູ່ພີ້ແລ້ວພີ່ນ້ອງ ລາວເຂົ້າເມືອເຮັດວຽກເປັນຍາມ. ພໍ່ເຖົ້າສັກເຮືອນໃກ້ກັນ ທັງເຮືອນລາວພຸ້ນແຫຼະ ທັງໃນເມືອງພຸ້ນແຫຼະ. ເມຍລາວເສຍແລ້ວພີ່ນ້ອງເອີຍ ລາວກະໄປເປັນຍາມຢູ່ພຸ້ນເລີຍ. ບໍ່ມີຜູ້ອັນມາຢູ່ ແລ້ວລາວກະໄປເຮັດວຽກຫາເງິນພໍໄດ້ໃຊ້. ເຖົ້າມາແລ້ວກະບໍ່ຢາກເປັນພາລະຂອງລູກ ລາວກະໄດ້ພີ່ນ້ອງເອີຍ ໃຊ້ເງິນໂຕເອງຫາ ຍັງຫາໄດ້ຢູ່ກະມີຄວາມສຸກ. ໃຊ້ຂອງລູກກະ ລູກກະມີຢູ່ ແຕ່ເຂົາກະບໍ່ຫຼາຍ ຄອບຄົວເຂົາເນາະ. ຜູ້ເຖົ້າລາງຄົນເພິ່ນກະຫາໃຊ້ເອງພີ່ນ້ອງເອີຍ. ພໍໄດ້ເຕີມເນັດ ພໍໄດ້ຄ່ານ້ຳມູກນ້ຳມັນ ບໍ່ຢາກເປັນພາລະໃຫ້ລູກຫຼານ ເອົາຈົນວ່າໂຕເອງຫາບໍ່ໄດ້ພຸ້ນແຫຼະ ລາວວ່າ. ຊ່ວງຊີວິດເນາະພີ່ນ້ອງ ຂອງລູກລາວກະ ບາງຊ່ວງກະຖືກຊ່ວງດວງບໍ່ດີ ໄປຂັບລົດຂັບຫຍັງກະເປັນໂທດມາ ລາງເທື່ອກະ ພໍ່ແມ່ກະບໍ່ຢາກໃຫ້ລູກທຸກນຳ ຍັງມາຮັບພາລະພໍ່ ລາວກະເລີຍໄປ ຕັດສິນໃຈໄປຍາມພີ່ນ້ອງ ພໍ່ເຖົ້າສັກກະ ຍາມກະບໍ່ໄດ້ທຸກປານໃດລາວວ່າ ເພາະວ່າອັນຍາມໃນຫ້ອງການລັດເຮົານີ້ແຫຼະ ມີແຕ່ໄປນອນເຝົ້າຊື່ໆ ມັນກະມີກ້ອງວົງຈອນປິດ ມີຫຍັງບໍ່ໄດ້ນັ້ນ ມັນຢູ່ໃນເມືອງພຸ້ນພີ່ນ້ອງ ບໍ່ໄດ້ຮົກ ມີແຕ່ບ່ອນຫ້ອງລາຫ້ອງການຊື່ໆ ລາວກະເລີຍບໍ່ໄດ້ຢູ່ແຖວນີ້ ປົກກະຕິກະຢູ່ໃກ້ກັນນີ້ແຫຼະພີ່ນ້ອງ ລາວມາຢູ່ເຝົ້າດິນໃຫ້ລູກລາວ. ຫາຢູ່ຫາກິນໄປລາວກະໄດ້. ອອກນະແມ່ເທວ ອອກກ່ອນລູກ ຊິແລ້ວແລ້ວຫັ້ນເດ ຢ່າໄປຂຶ້ນກ່ອນໃນກະຖັງນະ. ຖັງຂາວໆ ຖັງປາແດກນະພີ່ນ້ອງ ປາແດກແມ່ຕູ້ວີຊື້ໃຫ້ ຍັງບໍ່ທັນເບິດນີ້ ຍັງ ນີ້ນ້ຳມັນເປັນກັນນະ ຍັງຊ່ຳນັ້ນແຫຼະ ກະກິນອັນນັ້ນແຫຼະພີ່ນ້ອງເອີຍ ກິນປາແດກຕົວລາວຊື້ໃຫ້ ຍັງໄດ້ກິນຢູ່. ແຕ່ຫາແຫຼມນ້ອຍເອົາອອກມາກິນ ແລ້ວກະລາງເທື່ອກະເອົາຍໍເຂົ້າໄປໄວ້ຢູ່ໃນ ປຸກໂຕອັນຢູ່ລຸ່ມນຳ ບໍ່ແມ່ນໂຕນະ ປຸກເກົ່າ. ອ້າວ ຢ່າຂຶ້ນໄປນະ ເອົາລົງນະແມ່ ຂຶ້ນໄປຫຍັງ ລົງໄວໆ ຍໍອອກຍໍເຂົ້າຢູ່ ປຸກປາແດກ ປຸກປາແດກນະ ຍໍອອກມາກິນແລ້ວເຂົ້າໄປມ້ຽນຢູ່ໃນ ລາງເທື່ອພັດມັນບໍ່ມີບ່ອນຕັ້ງ ຕັ້ງໄວ້ໃນຂີ້ດິນ ລາງເທື່ອຄືນໜຶ່ງເອົາເຂົ້າເມືອໃນເຮືອນຄືເກົ່າ ບັດຢາກເອົາອອກມາ ບັດນີ້ເຮັດຮ້ານແລ້ວກະຊິໄວ້ຢູ່ນອກພີ້ແຫຼະ ບັດນີ້ ມັນມີຮ້ານສູງແດ່ແຫຼະ ເຮັດຂອບມັນຂັ້ນໄວ້ ແລ້ວກະໄວ້ໃນຮ້ານນີ້ແຫຼະ ບັດຢາກກະຕັກກິນ ກິນແລ້ວກະບໍ່ໃຫ້ມັນເປື້ອນພີ່ນ້ອງ ອະນາໄມໄວ້ ໃຫ້ມັນຂາວມັນງາມຄືເກົ່າ ບໍ່ໃຫ້ໜອນເຂົ້າ. ນີ້ມາຫ້ອຍໄວ້ພີ້ກັບໄຜນະ ນີ້ຫ້ອຍໂຕພີ້ ຕະປູພີ້ ກັບໄຜກໍຄືຢູ່ແຕ່ໝ່ອງກັບໄຜເດ້ພີ່ນ້ອງ ສາວແຫຼມນ້ອຍນະ ກັບໄຜຄັນເຮົາບໍ່ເອົາໄວ້ດີໆກໍເສຍ ຍາມເຮົາຊິໜຶ້ງເຂົ້າແລ້ວຫາບໍ່ເຫັນເດ້ ຄັນບໍ່ເອົາໄວ້ ໜຶ້ງເຂົ້າແລ້ວປ່ອນລົງໄວ້ຫັ້ນ ຢູ່ໝ່ອງເກົ່າຫັ້ນແຫຼະ. ສາວແຫຼມນ້ອຍກໍເຮັດວຽກຄາບເຊົ້າແຕ່ເຊົ້າພຸ້ນພີ່ນ້ອງເອີຍ ກໍພໍໄອ້ທິວ ບັດນີ້ກໍເລີຍວ່າມາຖ່າຍຄລິບໃຫ້ພີ່ນ້ອງເບິ່ງກ່ອນ ເພາະມັນແລ້ວແລ້ວນະພີ່ນ້ອງ ຕອນບໍ່ທັນແລ້ວກໍບໍ່ໄດ້ຖ່າຍ ສ່ວນຫຼາຍເຮັດວຽກຢູ່ເຮືອນ ກໍມັນ ເຮົາເລັ່ງເຮັດວຽກ ຢາກໃຫ້ມັນເປັນຮູບເປັນຮ່າງຊະກ່ອນ ຈັ່ງມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງພີ່ນ້ອງເອີຍ ຕອນເຮົາຂຶ້ນສູງຂຶ້ນຫຍັງກໍລາງເທື່ອກໍບໍ່ໄດ້ຖ່າຍໃຫ້ເບິ່ງ. ອັບເດດໃຫ້ເບິ່ງ ມື້ນີ້ເຮັດວຽກຢູ່ເຮືອນ ມື້ນີ້ພີ່ນ້ອງບໍ່ໄດ້ອອກໄປທາງໃດ ວ່າແລ້ວຕູບນີ້ ແລ້ວກະຊິໂງ່ມາ ມັນແດດມັນແລ້ງ ອະນາໄມບັດນີ້ ຫຍ້າຢູ່ແຖວເຮືອນນີ້ແຫຼະ ໄປວຽກກະເຮັດໄປນີ້ແຫຼະພີ່ນ້ອງ ອອກໄປທາງນອກນຳແດ່. ເອົາ ສຳລັບຄລິບນີ້ກໍມາຖ່າຍໃຫ້ພີ່ນ້ອງເບິ່ງ ເຮັດວຽກຢູ່ເຮືອນ ໂຄງຮ່າງຕູບ ເຮັດໂຕະໄວ້ຖ້ວຍໄວ້ບ່ວງພີ່ນ້ອງເອີຍ ເຮືອນໃນຊານເຮົານີ້ແຫຼະ ເຮັດເລັກໆນ້ອຍໆໄປສ່ຳນີ້ແຫຼະ ເພາະບໍ່ໄດ້ປົງໃສ່ຂີ້ດິນຂີ້ດອນເນາະພີ່ນ້ອງ ຄົວບ້ານໆ ເພາະເຮົາບໍ່ໄດ້ມີເຮືອນມີຄົວງາມທາງໃນຄືເພິ່ນພີ່ນ້ອງເອີຍ ເຮົາກໍເຮັດຢູ່ນອກແບບນີ້ແຫຼະ ບໍ່ໄດ້ຕັ້ງເຄື່ອງຕັ້ງຂອງຖ້ວຍບ່ວງ. ຈັ່ງໃດຄລິບນີ້ສາວແຫຼມນ້ອຍກໍຊິຂໍຈົບຄລິບກ່ອນເດີພີ່ນ້ອງ ຂອບບຸນຂອບຄຸນທຸກທ່ານທີ່ມາໃຫ້ກຳລັງໃຈເດີພີ່ນ້ອງເດີ. ສຳລັບຄລິບນີ້ສາວແຫຼມນ້ອຍກໍຂໍກ່າວຄຳວ່າສະບາຍດີເດີພີ່ນ້ອງ.